ສະບາຍດີເບິດສຸຜູ້ສຸຄົນເນາະ ຖືວ່າມາຢູ່ກັບທີມງານເຮົາຄືເກົ່າ. ຜູ້ໃດທີ່ວ່າເຂົ້າມາເບິ່ງຄລິບນີ້ເນາະ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບເຂັ້ມແຂງ ເຫື່ອແຮງພຽງພໍເບິດສຸຜູ້ສຸຄົນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ຂໍໃຫ້ປະສົບຜົນສຳເລັດ. ຄືມື້ນີ້ຊິມາຖ່າຍ MV ເພງຂອງອ່ອນນ້ອຍເນາະ. ເພງ ເປັນຜົນງານເພງຂອງທາງທີມງານໄດ້ຜະລິດເອງເນາະ ໂຕນີ້ ແລະກະໄດ້ແຕ່ງເອງ ຖືວ່າຝາກໃຫ້ທຸກໆຄົນຕິດຕາມຮັບຊົມເນາະ ແລະກະຝາກກົດໄລກົດແຊ ເພາະວ່າໃນການສ້າງຄລິບເນາະ ຫຼືວ່າເຮັດເພງໂຕນີ້ແມ່ນ ບໍ່ວ່າເພງໂຕນີ້ເນາະ ທຸກໆເພງທີ່ວ່າທາງທີມງານເຮົາເຮັດແມ່ນກະບໍ່ທັນໄດ້ມີລາຍໄດ້ຈັກຢ່າງເນາະ ແຕ່ກະຍັງຊິພະຍາຍາມເຮັດຕໍ່ໄປເນາະ ເພາະວ່າຢາກພັດທະນາເດັກນ້ອຍ ຫຼືວ່າອັນນັ້ນເນາະ ຄົນຢູ່ບ້ານນອກເນາະ ຫຼືວ່າເວົ້າລວມໆແມ່ນໃຫ້ທາງຄົນລາວຂອງເຮົານີ້ໃຫ້ມີການພັດທະນາຂຶ້ນເນາະ ໃຫ້ມີພອນສະຫວັນ ກ້າສະແດງອອກເນາະ. ເປົ້າໝາຍຈຸດປະສົງຫຼັກໆຂອງເຮົາກໍຄືໂຕນັ້ນເນາະ ຢາກສະແດງອອກ ເພື່ອພັດທະນາໃນອະນາຄົດຕໍ່ໆໄປເນາະ. ກະມີຫຍັງກະຢາກຝາກຢາກຕ້ອນ ອັນນັ້ນ ມີຫຍັງກະຝາກຝັງນຳພໍ່ແມ່ພີ່ນ້ອງ ອຸດໜູນດ້ວຍການກົດໄລກົດແຊ. ທາງທີມງານຂອງເຮົາກະຊິຜະລິດຜົນງານຕໍ່ໆໄປເນາະ. ມີຫຍັງກະໄປເບິ່ງເບື້ອງຫຼັງການຖ່າຍ MV ເພງຂອງອ່ອນນ້ອຍກັນເລີຍ. ມື້ນີ້ມາຖ່າຍເພງ ມາຖ່າຍ MV ເນາະ ເພງອ້າຍອ່ອນນ້ອຍ ເພິ່ນແຕ່ງເອງ. ເພງນີ້ແຕ່ງມາ ວັນທີໃດມຶງແຕ່ງເວີຍ? ດົນແລ້ວເນາະ ດົນແລ້ວມັນແຕ່ງ. ຝາກຕິດຕາມແດ່ເດີ ຝາກເຂົາຊົມແດ່ເນາະ ຖ້າປ່ອຍມື້ນັ້ນເນາະ. ອັນນີ້ມືກອງເນາະພີ່ນ້ອງເນາະ ມືກອງເບົາເລື່ອງ ມືກອງອາຊີບ ນີ້ນັກຮ້ອງ ອາຊີບມືກອງ. ຕອນນັ້ນກໍມີເນາະ ເພງເພິ່ນແຕ່ງມ່ວນເດ້ ມີບໍ່ຄົນຟັງ? ຢາກໃຫ້ເຈົ້າໄດ້ຮູ້ເນາະ ຕອນນັ້ນເນາະ. ແມ່ນໆ ເພງຢາກໃຫ້ເຈົ້າໄດ້ຮູ້. ແມ່ນໆ ຕອນນີ້ກໍ 2000 ວິວ. ໃຜຍັງບໍ່ທັນຟັງກໍເຂົ້າໄປຟັງເນາະ ເພງເມື່ອ 2 ປີບໍ່ 2 ປີທີ່ແລ້ວພຸ້ນນະ ດົນເຕີບເດ້. ຕອນນີ້ກໍເລີ່ມຖ່າຍແລ້ວພີ່ນ້ອງເນາະ ບໍ່ມີແອມເນາະພີ່ນ້ອງເອີຍ. ມາເບິ່ງທາງຄະນະຖ່າຍ MV ເພງເນາະ ກະມີນ້ອງໆມາໃຫ້ກຳລັງໃຈ ແລະກະເພື່ອເຮັດຄລິບຕໍ່ໆໄປເນາະ. ຕອນນີ້ຢາກມາຖາມຄວາມຮູ້ສຶກຂອງເຂົາເຈົ້າເນາະ. ນີ້ເດ້ ຢາກຖາມຄວາມຮູ້ສຶກຂອງເພິ່ນເນາະ ເປັນຈັ່ງໃດມື້ນີ້ມາເບິ່ງການຖ່າຍ MV ຂອງເພງອ່ອນນ້ອຍ ຮູ້ສຶກຈັ່ງໃດ? ໂອ້ ຮູ້ສຶກດີ ແລະແບບມ່ວນເນາະ ແບບເພງຫັ້ນກະ ໂອ້ ຄັກໆ ຈັ່ງໃດກະສູ້ໆແຫຼະ ໃຫ້ໄດ້ ເອົາໃຫ້ໄດ້. ຕ້ອງເອົາໃຫ້ໄດ້ ຈັ່ງໃດກໍສູ້ໆ ເພິ່ນວ່າເນາະ. ເອົາ ມາເບິ່ງທາງບ່າວໄວລຸ້ນເຮົາ ອັນນີ້ກໍຄືທາງບ່າວ FC ເປັນຈັ່ງໃດມື້ນີ້ມາໃຫ້ກຳລັງໃຈໃຫ້ອ້າຍອ່ອນນ້ອຍບໍ່? ຕອນນີ້ກໍຖ່າຍໜ້າປົກເນາະພີ່ນ້ອງເນາະ ໜ້າປົກເພງເນາະ. ຣີວິວເນາະ ບັນຍາກາດຮອບໆ. ຕອນນີ້ກໍແລ້ວແລ້ວເນາະ. ຕອນນີ້ກຳລັງຊິຍ້າຍບ່ອນເນາະ ຍ້າຍບ່ອນໄປຖ່າຍບ່ອນໃໝ່ຫັ້ນນະ ເພາະວ່າຢູ່ນີ້ມັນໄດ້ແລ້ວສອງວິດີໂອ ສອງມຸມເນາະ. ຕອນນີ້ກຽມຊິ ຍັງຫາກະແຈລົດບໍ່ເຫັນພີ່ນ້ອງ. ມາຖ່າຍບ່ອນມີນ້ຳເນາະພີ່ນ້ອງເນາະ.